ງາມໄດ໋ພີ່ນ້ອງເອີຍເນາະ. ເຂົ້າກັນຄັກປານຫຍັງ ບາດນີ້ເພິ່ນລ້າງທຳຄວາມສະອາດແລ້ວ. ກໍຊື້ໄດອັນອອໂຕ້ມາໃສ່ເນາະ. ແມ່ນ ໃສ່ໄດອອໂຕ້ ໄດອອໂຕ້ມັນຈະຊົງຄັກເດ້. ຕອນນີ້ຊ່າງເພິ່ນກຳລັງຈັບຫຼ່ຽມເສົາໄວ້ ທາງແມ່ເພິ່ນໃຫ້ແຕ່ງເສົາເບິດສີ່ດ້ານເລີຍພີ່ນ້ອງເອີຍ. ສີທາເຮືອນ ເປັນສີຟ້າເນາະ ຟ້າແກ່. ຄົບບໍ່ຊ່າງລາວ? ເວັ້ນແຕ່ຕົວນີ້ເລີຍ ທໍ່ນັ້ນເດ້ ເຂົາລົງ ແລ້ວກໍເຫຼັກ 10 ນຳນີ້ ເຂົ້າກັນຄັກເນາະ. ຫຼັງຈາກວ່າທຳຄວາມສະອາດພີ່ນ້ອງເອີຍ ລ້າງບໍ່ ຫຼືເຮັດແນວໃດນີ້? ລ້າງກິນນ້ຳ. ງາມໄດ໋ພີ່ນ້ອງເອີຍ ບາດນີ້. ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສຸສູ່ສຸຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ມື້ນີ້ພີ່ນ້ອງເນາະ ເປີດພາບມາກໍເອົາບິນໃຫ້ເບິ່ງເນາະ. ພໍດີວ່າບ່າວພາມີຖ້າສັ່ງເຄື່ອງພີ່ນ້ອງເອີຍ ເພິ່ນມາແລ້ວ ກຳລັງຊິຮອດເນາະ ຊິໄປລັດເອົາເຄື່ອງພີ່ນ້ອງເອີຍ ທີ່ບ່າວພາມີສັ່ງໃຫ້ທາງແມ່ບິ້ງເນາະ ເຮັດເຮືອນເຮັດຊານໃຫ້ທາງແມ່ບິ້ງພີ່ນ້ອງເອີຍ. ລວມທັງໝົດທັງມວນເນາະພີ່ນ້ອງເນາະ 20,531 ບາດເນາະພີ່ນ້ອງ ນີ້ ທີ່ເຮົາອັນສັ່ງມາມື້ນີ້ພີ່ນ້ອງເອີຍ. ກຳລັງຊິໄປລັດເຄື່ອງຢູ່ທາງເຮືອນແມ່ບິ້ງພຸ້ນແຫຼະພີ່ນ້ອງເອີຍ. ກໍມີປູນຂຽວເນາະພີ່ນ້ອງເນາະ 20 ສອບ ກະ 1,400,000 ມີປູນກາວ 20 ສອບພີ່ນ້ອງເອີຍ ລາຄາ 180 ກະ 3,600 ບາດ. ມີເຫຼັກຈຳນວນຫ້າເສັ້ນ ລາຄາ 75,000 ກະ 375,000. ມີສີເຮືອນພາຍນອກພີ່ນ້ອງເອີຍ ສີຟ້າແກ່ ໜຶ່ງຖັງ 1,100 ບາດ. ມີສີຂາວທາດ້ານໃນ ໜຶ່ງຖັງ 750 ບາດ. ລູກກິ້ງເຫຼັກຈຳນວນສອງອັນ ລາຄາ 50 ບາດ ກະ 100 ບາດພີ່ນ້ອງເອີຍ. ມີລູກກິ້ງທາສີສອງອັນ ລາຄາ 60 ບາດ ກະ 120 ພີ່ນ້ອງເອີຍ. ມີສີທາເຫຼັກສີດຳໜຶ່ງປ໋ອງ ລາຄາ 650 ບາດ. ໃບຕັດເຫຼັກຂອງຊ່າງ 10 ໃບ ລາຄາ 20 ບາດ ກະ 200. ທໍ່ P18 ກາເສືອແປດອັນ ລາຄາ 42,000 336,000. ລວດໜຶ່ງມັດ 10,000 ກີບ ລວດສອງມັດ ມັດ 10,000 ກະ 20,000 ກີບ. ເຫຼັກ 10 ເຕັມ ຈຳນວນຫົກເສັ້ນ ລາຄາ 78,000 ກະ 468,000. ສີຮອງພື້ນສອງປ໋ອງ ລາຄາ 550 ກະ 1,100 ບາດ. ທິນເນີສອງຖັງ ລາຄາ 550 ກະ 1,100 ບາດ. ອີຫຍັງນີ້ພີ່ນ້ອງເອີຍ ທິນເນີສອງຖັງອີກເນາະ ໄປປະສົມກັບທາແປ້ນ ລາຄາ 900 ກະ 1,800 ບາດ. ທິນເນີປະສົມທາອັນໄມ້ພີ່ນ້ອງເອີຍ ສີນ້ຳມັນ ລາຄາສອງຖັງ ກະຖັງໜຶ່ງ 450 ບາດ ກະ 900. ຂອບເພດານເນາະ ຈຳນວນ 24 ເສັ້ນ ລາຄາ 70 ບາດ ລວມເປັນເງິນ 1,680 ບາດ. ມີນັອດໜຶ່ງກັບ 70 ບາດ. ສີລາຍທີ່ເຮັດເພດານນະ 36 ເສັ້ນ ລາຄາ 35 ບາດ ກະ 1,260 ບາດ. ກິບລັອກ 60 ອັນ ລາຄາ 20 ບາດກໍ 120. ອີຫຍັງພີ່ນ້ອງ ອັນນີ້ຮະ ສາກ 16 ເສັ້ນເນາະ ເພິ່ນເອີ້ນ ລາຄາ 20 ບາດກໍ 320. ຕະປູຕອກສາກສອງກັບ ລາຄາ 20 ບາດ ກໍ 40 ບາດ. ຟຸກເບີ 10 12 ອັນ ລາຄາ 5 ບາດ ກໍ 60 ບາດ. ສີເພດານໜຶ່ງຖັງ 750 ບາດ. ຢິບຊ້ຳຈຳນວນຫົກແຜ່ນ ແຜ່ນລະ 150 ບາດ ກໍຕົກຢູ່ 900 ພີ່ນ້ອງ. ບັດນີ້ເນາະ ທັງໝົດທັງມວນທີ່ເຮົາຊື້ມື້ນີ້ພີ່ນ້ອງເອີຍ ທີ່ເຮົາຊື້ເງິນແມ່ບິ້ງມື້ນີ້ ເຮົາຈ່າຍໄປ 20,531 ບາດເນາະພີ່ນ້ອງເນາະ. ນີ້ 20,531 ບາດເດີພີ່ນ້ອງ. ນີ້ແຫຼະເນາະ ທີ່ເຮົາຊື້ມື້ນີ້ ກະຊິລົງໆໜ້າລົງຫຼັງແດ່ ເວົ້າກັບພີ່ນ້ອງເອີຍ ແຕ່ກະ 20,531 ບາດຫັ້ນແຫຼະເນາະ ທັງໝົດທັງມວນ. ໄປພີ່ນ້ອງເອີຍ ອັນນີ້ເພື່ອຄວາມລະອຽດເນາະ ຫຼາຍທ່ານ ບ່າວພາມີຊື້ແຫຼະ ຢ້ານບ່າວພາມີວ່າບໍ່ມີບິນ ທຸກບິນພີ່ນ້ອງເນາະ ແລະມື້ແລງບ່າວພາມີກໍສົ່ງໃຫ້ແມ່ບິ້ງອີກເນາະ. ໂດຍ ເອົາ ພີ່ນ້ອງເອີຍ ເບິດ 20,531 ບາດ ພີ່ນ້ອງເອີຍ ທີ່ເຮົາສັ່ງເຄື່ອງມື້ນີ້ມາໃຫ້ທາງແມ່ບິ້ງເນາະ ພີ່ນ້ອງເນາະ. ໄປ ຈັ່ງໃດເຮົາກະຊິໄປເບິ່ງເຄື່ອງນຳກັນ ພີ່ນ້ອງເອີຍ ວ່າຄົບບໍ່ ຫຼືບໍ່ຄົບເນາະ. ບໍ່ມີຮອດເວລາແທນວດ ພີ່ນ້ອງເອີຍເນາະ. ໄປ ຈັ່ງໃດໄປເຮືອນແມ່ບິ້ງພຸ້ນນຳກັນ ພີ່ນ້ອງ. ເອົາ ພີ່ນ້ອງເນາະ ຕອນນີ້ເພິ່ນກໍມາສົ່ງເຄື່ອງແລ້ວ ພີ່ນ້ອງເອີຍ ຊິໃຫ້ທາງວັນທອງເພິ່ນເຊັກເບິ່ງເຄື່ອງທີ່ເຮົາໄປສັ່ງມາກ່ອນເນາະ. ໃຫ້ຊ່າງເຊັກເບິ່ງກ່ອນ. ສະບາຍດີເດີຊ່າງລາວເດີ. ໂດຍ ສັ່ງເຄື່ອງ ບິນນີ້ຊ່າງລາວ ເຊັກເບິ່ງຂອງກ່ອນ. ເພິ່ນເລີ່ມກວດແລ້ວເນາະ ນີ້ເນາະ ແປນໄປແລ້ວ. ເອົານ້ຳສີດໃສ່ບໍ່ນີ້ຮະ? ໄປຕັ້ງເລີຍ. ດຽວໃຫ້ຊ່າງເພິ່ນໄລ່ເບິ່ງເຄື່ອງກ່ອນ. ເອົາລົງພີ້ແລ້ວ ຊິຈຳໃຫ້ບ່ອນ. ແຜ່ນຢິບຊ້ຳ ມາເຮັດເພດານແມ່ບິ້ງພີ່ນ້ອງ. ພໍຊິນີ້ແລ້ວບໍ່? ນີ້ສີ ສີທາເຮືອນ ສີອັນນີ້ເນາະ ໃສ່ ອ້າວ ໜັກອີ່ຫຼີຊ່າງລາວ. ເບິ່ງວ່າໃນໃສເຂົາວ່າອາເພັດ ອາເພັດ. ສີທາເຮືອນ ເປັນສີຟ້າເນາະ ຟ້າແກ່ ທາງໃນແມ່ນໃສ່ສີຂາວສະອາດເບິດເລີຍ. ນີ້ລະວ່າເຄືອບເງົານະ? ແມ່ນ. ກັບນີ້ບໍ່ ຄູ່ມັນ ທີ່ເຮົາສົ່ງໃຫ້ເຈົ້າຫັ້ນເດ. ຕົວນີ້ກັບນີ້ບໍ່? ດຽວຈັກໜ້ອຍຈັ່ງເບິ່ງໃນແຊັດ ເພາະວ່າຖ່າຍໄວ້ຢ້ານລືມ. ອັນໂຕນັ້ນນະ ນຳເຈົ້າຫັ້ນ ສີທາແປ້ນ. ອັນນີ້ທາເຫຼັກເນາະ? ແມ່ນ ສີທາເຫຼັກ. ລຸ້ນນີ້ບໍ່ລອກ ລຸ້ນນີ້ນະ 600 ກວ່າ 650. ສີຂາວໃນ ປູນກາວ ປູນກາວ 20 ສອບ ເຈົ້າເບິ່ງໃນບິນຫັ້ນແຫຼະ. ອັນນີ້ຫາສີຟ້າແກ່ພີ່ນ້ອງເອີຍ ລູກກິ່ງ ແລ້ວກໍມີສີຂາວ ພາຍໃນ ພາຍນອກ. ທາງໃນຫ້ອງສອງຫ້ອງກັບຫ້ອງນ້ຳແມ່ນໃສ່ສີຂາວ ທາເຫຼັກດຳ. ໃບຕັດ ລວດ ທໍ່ 18. ເຫຼັກ ອຸປະກອນເຮັດເພດານ 16 ເຊັນ. ແຫ້ງແລ້ວບໍ່ນີ້ ໃຫ້ຢຽບໄດ້ບໍ່? ສີ່ ຮອງພື້ນ ປ່ອງ ເພິ່ນທຳຄວາມສະອາດແລ້ວບາດນີ້. ທິນເນີ ຊື້ອັນ ທິນເນີ ຂອບເພດານນຳ ພີ່ນ້ອງເອີຍ ແລ້ວກໍສັ່ງເພດານມາພ້ອມ ຢິບຊ້ຳຫັ້ນແຫຼະເນາະ ເອົາເປັນລາຍໄມ້ ຂອບເພດານ. ໃຫ້ຊ່າງເລົາເພິ່ນເຊັກເຄື່ອງກ່ອນ. ເຫຼັກຕະປູ ເຫຼັກຕະປູສາກ. ພໍດີ 40 ສອບເນາະ ປູນກາວມື້ນັ້ນ 20 ເນາະ ມື້ນັ້ນເນາະ. ທີ່ເພດານ ຢິບຊ້ຳ. ມາເຈົ້າໜ້າທີ່. ຈໍລະເຂ້ຟາດຫາງ ເຫຼັກ ເຫຼັກອັນນີ້ແຫຼະທີ່ເພິ່ນເອົາມາເຮັດເພດານ. ຍັງແຕ່ລາຍການມັນເລືອກບໍ່ໄດ້ນະ ເຫຼັກກ່ອງນ້ອຍໆນະ ເຫຼັກກ່ອງນ້ອຍໆ ສີ່ຫຼ່ຽມນ້ອຍ ແມ່ນແຕ່ໂຕນັ້ນເພິ່ນບອກ. ໄດ້ເບິດ ແຕ່ທ່ານເອົາມາໃຫ້ແມ່ນບໍ່? ແມ່ນແຫຼະ. ຫາກບິນຫາກເພິ່ນຂຽນໃສ່ແລ້ວ ຊ່າງເລົາ. ເດ້ນີ້ ໃນບິນ ຂ້ອຍຫາຢູ່ ຂຽນມາ ແຕ່ວ່າເຄື່ອງທ່ານມີເພິ່ນມາສົ່ງນຳຫຼັງເນາະ. ໂດຍ ເຫຼັກກ່ອງຫັ້ນ ນີ້ແນວໃສ່ເພດານ ຊິມາໃສ່ອັນນີ້ເຫຼັກຕົວ ເອົາ ເຮົາບໍ່ໄດ້ອັນໃຫ້ ສັ່ງໃຫ້ເຂົາເຮັດຕ່າງຫາກບໍ່ ໃສ່ເລີຍບໍ່? ມາຈອດໃສ່ບໍ່? ປູນນີ້ສັ່ງມາເພີ່ມ. ຄົບບໍ່ຊ່າງເລົາ? ເວັ້ນແຕ່ຕົວນີ້ເລີຍ ທໍ່ນັ້ນເດ້ ທໍ່ລົງ. ແລ້ວກໍເຫຼັກ 10 ນຳນີ້. ແປດ. ອັນນີ້ທໍ່ເນາະ ຢູ່ຄົນລະບ່ອນເດ້ ເອົາມາເລີຍ. ຍັງທັນໄດ້ແຕ່ອັນກະໂລ ເພາະວ່າຮ້ານເພິ່ນບໍ່ໄດ້ມີ ຊ່າງເລົາເອີຍ. ວ່າກະໂລອັນຫ້ອງນ້ຳ ກະໂລຕິດຝາຫະ. ແມ່ເພິ່ນວ່າ ສີພາຍນອກ ສີເຮືອນໃຫຍ່ນີ້ໃສ່ສີຟ້າ. ບໍ່ມີໄມ້ໂຮງ ບໍ່ມີ. ເບິ່ງເດີ ຫາກ່ອນ. ແປັບໜຶ່ງເດີ. ໂອ້ ງາມເນາະ ບາດນີ້ຊ່າງລອຍ ເຂົ້າກັນຄັກເນາະ. ຫຼັງຈາກວ່າທຳຄວາມສະອາດ ພີ່ນ້ອງເອີຍ ລ້າງບໍ່ ຫຼືເຮັດແນວໃດນີ້? ລ້າງທີ່ນ້ຳ. ງາມໄດ໋ ພີ່ນ້ອງເອີຍ ບາດນີ້. ກວ້າງເນາະ ຊ່າງເລົາ. ແມ່ນ ເອົາໃສ່ເກີບຂ້ອຍຊິເປັນ ນີ້ ປະແລ້ວເດ້ບິນ. ຍັງແຕ່ປະເພດກະໂລເນາະ. ໂດຍ ກັບຊັກໂຄກເນາະ. ຊັກໂຄກ ບານປະຕູ. ຄືມາໃສ່ຫ້ອງນ້ຳນອກຫັ້ນ. ແມ່ນ. ເບິ່ງລາຍການຂ້ອຍ. ໂດຍ ມັນຍັງຊິປະມານສອງສາມຢ່າງນີ້ແຫຼະ ທີ່ວ່າບໍ່ໄດ້ສັ່ງຮ້ານເພິ່ນ ເພາະວ່າມັນບໍ່ມີນະ. ແມ່ນ. ກັບບານ ສີທີ່ວ່າມາທາບານຫັ້ນ ຮ້ານລາວມັນເບິດ ແລະຕ້ອງເອົາລະຫັດດຽວກັບຂອງສາວບຸນທີ່ເພິ່ນຊື້ມາຫັ້ນນະ. ຈັກລະຫັດອັນໃດຂອງສາວບຸນ 09 ອີ່ຫຍັງນີ້ແຫຼະ G09 ບໍ? ຄັນເຮົາໄປຊື້ແຫຼະ ເປັນສີໄມ້ແດງນີ້ລະບໍ? ສີໄມ້ແດງ ທາລະ ທາແນ່ລະບໍ ຢູ່ທາງເທິງຫະ? ຍັງ ຖ້າມີແຕ່ບານມັນກໍເບິດແລ້ວ. ຢ່າໄປເບິ່ງຮ້ານໃໝ່ເຮີ້ຍ ຕ້ອງເອົາລະຫັດນີ້ໄປຊື້ນະ ເພາະວ່າຄັນຊື້ ຄົນລະລະຫັດ ຍັງກະໂລ ແລ້ວກະ ສີນີ້ເນາະ ຍັງກະໂລ ແລ້ວກະສີທາໄມ້ ເປັນບານປະຕູເນາະ ແລ້ວກະ ໂດຍ ສະໂຄກ. ແຕ່ຖ້າຖາມແມ່ເພິ່ນກ່ອນ ເພິ່ນຊິເອົາເປັນບານສຳເລັດຮູບບໍ່ເນາະ ບານຢາງຫັ້ນເນາະ ຫຼືວ່າເພິ່ນຊິໃຫ້ເອົາເປັນໄມ້ຫັ້ນນະ. ເອົາ ມັນຢູ່ນອກ ຕົວຢາງແລ້ວທົນ ຢາງບໍ່? ຢາງຫັ້ນແຫຼະເນາະ. ຕົວນີ້ນະ ບໍ່ມີແຕ່ເຫຼັກຕົວນີ້ ໜຶ່ງຈຸດຄູນ ເພິ່ນທັນເອົາມາໃຫ້. ກະນັ້ນນະຄົບເນາະ. ແມ່ນ. ໂດຍ ເພາະວ່າເອົາມາໃຫ້ນຳຫຼັງພີ່ນ້ອງເອີຍ. ນີ້ເນາະ ທີ່ເຮົາຈ່າຍໄປມື້ນີ້ 20,531 ບາດ ພີ່ນ້ອງເອີຍ. ເບິ່ງ ຢູ່ໃສ? ຢູ່ນີ້ເນາະ ກະດານ ກິບລັອກຢູ່ໃສ? ກິບລັອກກໍມີແລ້ວ. ຢູ່ນີ້ເນາະ. ອັນນີ້ຫັ້ນ ເພິ່ນເຫັນແມ່ເຖົ້າເຮົາມັກກວດຂີ້ເຫຍື້ອ ເພິ່ນເລີຍແຖມມາໃຫ້ເຮົາ. ແຕ່ບໍ່ແມ່ນແນວເກົາຫຼັງເດ້ນີ້ຮະ ແຕ່ຢາກເກົາຫຼັງກໍໄດ້. ໂອ້ ຄັກເລີຍເນາະ. ຄາດ. ເຈົ້າມັກຄັນຫຼັງຢູ່ບໍ່? ໃຫ້ລອງເບິ່ງວ່າ ເກົາເບິ່ງດູຫາ ພັນທອງ ເກົາເບິ່ງດູ ຜູ້ຫຼັງໃຫຍ່ນະ. ໃສ່ຜິດປະເພດແລ້ວ. ລຸ້ນນີ້ຕ້ອງໄມ້ນ້ຳກ້ຽງໄດ້ກິນລຸ້ນນີ້ຫາ. ຄົບເນາະ. ຄົບຕາມ ໂຕໃນບິນນະມີເບິດແລ້ວ. ໂດຍ. ໃຜເນາະເປັນຄົນເລືອກສີກະໂລນີ້ ຄືເຂົ້າກັນແທ້ວະ ຍ້ອງເຈົ້າຂອງອີກເນາະ. ແນວແມ່ເຮົາເພິ່ນຢາກໄດ້ສີໄມ້ເດ້ລູກເອີຍ ເພິ່ນວ່າ. ເອົາເນາະ ເອົາໄມ້ໃຫ້ແມ່ເພິ່ນ ພີ່ນ້ອງເອີຍ. ເຂົ້າກັນເນາະ ຊ່າງລອຍ. ໂດຍ. ເຮືອນກໍຍັງເຮືອນໄມ້ ແລະພື້ນນີ້ພີ່ນ້ອງເອີຍ ພື້ນເທິງນີ້ເຮົາກໍຊິທາເປັນໄມ້ແມ່ນບໍ່ ຊ່າງລອຍ ຊ່າງເລົາ? ແມ່ນ. ເທິງນີ້ທາເປັນສີໄມ້ເບິດເລີຍ. ຍັງແຕ່ກະໂລເນາະ. ອັນນີ້ໄມ້ເຮົາຊິມາເຮັດອັນ ໄມ້ຂອບເນາະ ຂອບເພດານ. ມີເຄື່ອງສ່ຳນີ້ແຫຼະພີ່ນ້ອງເອີຍ ເຮົາສັ່ງມາ ແລ້ວກໍປູນນີ້ ພຸ້ນກະສັ່ງມາເພີ່ມ ແລ້ວກະເຫຼັກເນາະ ເຫຼັກເຮົາກໍເອົາເຫຼັກ 10 ເຕັມ ເພາະວ່າລາຄາມັນກໍສູສີກັນພີ່ນ້ອງ. ບັດນີ້ເຮົາເວົ້າເລື່ອງອັນນັ້ນ ເຮົາກໍເລີຍວ່າເອົາໂຕເຫຼັກ 10 ເຕັມເລີຍ ມັນລື່ນກັນບໍ່ຫຼາຍ. ເຮັດໃສ່ເຕັມນີ້ເດີຜູ້ບ່າວ. ເຮັດຫຍັງ? ພວກກິບພວກຫຍັງນີ້ແຫຼະພີ່ນ້ອງເອີຍ ທີ່ເຮົາຊື້ມານີ້ ນີ້ກໍກິບຂອງຊ່າງເນາະ ເຮົາບໍ່ຮູ້ດອກພີ່ນ້ອງ ຊ່າງຕ້ອງໃຊ້ນະ. ນີ້ແນວປະສົມ ແຕ່ວ່າອັນນີ້ແນວທາແປ້ນ ນີ້ສີໄມ້ທາແປ້ນ. ອັນນີ້ຫັ້ນລຸ້ນຂູດກໍບໍ່ອອກໄດ໋ ເພິ່ນເວົ້ານະຊ່າງເອີຍ. ໃຊ່ ອັນນີ້ແຫຼະ. ຕົວນີ້ບໍ່ເປັນຫຍັງ ທາໄມ້ຫັ້ນນະ ສີທາພື້ນໂດຍສະເພາະຫັ້ນນະ. ພໍຢູ່ຕິສີເຮົາເນາະ. ພໍແລ້ວ ໃສ່ເບິ່ງກ່ອນເນາະ. ໃສ່ ສີທາງໃນ ທາສີຂາວແລ້ວໝົດແມ່ນບໍ່? ໃຫ້ມັນແຫ້ງກ່ອນ ພຸກ ຢ່າຟ້າວປັດໃສ່. ຕົວນີ້ທ່ານລົງຢາແນວບໍ່ ວັນທອງ? ມັນເຮັດຫຍັງລະ? ມັນຈັບຫຼ່ຽມເສົາໄວ້ເລີຍ ຄືຄົດຕາກແດດແທ້ນີ້. ໃຫ້ມັນແຫ້ງກ່ອນເດ້ ຈຶ່ງປັດແນວອື່ນໃສ່ ມັນຕິດເດ້. ໄມ້ຂ້ອຍນຳຊ່າງເລົາເດ້ຫະ. ເຈົ້າຢ່າລົງເຂົ້າຫ້ອງນ້ຳເດີ. ເຫຼັກຫົກເຮົານີ້ ຄັນເຮັດບັນໜ້ານີ້ກໍເອົາໂຕນີ້ເນາະ. ຍັງຢູ່ເດ້ແມ່ນບໍ່? ຍັງ. ຫົກເຕັມຍັງບໍ່ໄດ້ໃຊ້ແມ່ນບໍ່? ເດ້ ວັນທອງຄົດປອກ. ວ່າໂຕເຮົາຕ້ອງໃຊ້ໃຫ້ມັນເບິດແລ້ວ ເຮົາຈັ່ງຊິສັ່ງໃໝ່ ພີ່ນ້ອງເອີຍ. ແรงຫ້ອງໜັກກ່ອນ. ເສົາຫ້ອງນ້ຳຕັດໃສ່ພໍດີເນາະ ຊ່າງເລົາ. ແມ່ນ ດຽວຕັດໂຕນີ້ຕົ້ນໜຶ່ງ. ທາງແມ່ເພິ່ນຖາມເຮົາເມື່ອຄືນນີ້ ບໍ່ສູງໂພດບໍ່ລູກເອີຍ ເພິ່ນວ່າ. ອັນນີ້ຫະ ເຮົາວ່າພໍດີແມ່ເອີຍ ເພື່ອເຮົາເທພື້ນເນາະ. ແນວລາວວ່າລາວຊິ ບັດແລ້ວລາວຊິເທແຖວນີ້ເດ້. ໂດຍ ບັດນີ້ເຮົາ ບັດແລ້ວເຮົາກໍເທ ພີ່ນ້ອງເອີຍ. ແຕ່ວ່າອັນນີ້ຫາຊິຍົກຂຶ້ນນຳແມ່ນບໍ່? ຍົກ. ຍົກຂຶ້ນເພື່ອເຮົາອັນເທພື້ນ ພີ່ນ້ອງເອີຍ. ເທ ຍັງຊິເທຄານຂຶ້ນເດ້. ໂດຍ. ເທຄານແລ້ວກໍເທພື້ນ. ແມ່ນຫັ້ນແຫຼະ ເພາະວ່າດິນນີ້ຫຼຸບ ພີ່ນ້ອງ. ເຮືອນ ທາງເຮືອນຕູ້ຄຳນີ້ ນ້ຳຄືຊິອັ່ງຢູ່ນີ້ເນາະ ຍາມຝົນຫະ. ຕັ້ງດິນກໍມິດສະໝ້ອຍຢູ່. ອີໂລ ອີໂລ ແຕ່ພຸ້ນແຫຼະພີ່ນ້ອງເອີຍ ຄືວ່າບໍ່ເຫັນວ່າແນວໃດ ເພາະວ່າໃຫ້ມັນສົ່ງດິນ. ໂດຍ. ຈະໜ້ອຍເອົາເລີຍເດ້ຂອງແພງ ເອົາໄປກັບໄປທາງແນວທີ່ໃຊ້ ທາງທີ່ໃຊ້. ເອົາສຽບຕິດໂທລະສັບຫັ້ນແຫຼະ. ເຊັດ ຢູ່ດີໆ ຫາລາຍເຈັບ ບັດນີ້ຊ່າງເຮົາ. ເອົາມາເບິ່ງໃນຫ້ອງນ້ຳພີ່ນ້ອງເອີຍ ໂຊນປຽກໂຊນແຫ້ງ. ເຂົ້າມາປຶບນີ້ກໍຊິພໍ້ໂຊນເຮົາອາບນ້ຳເນາະ ເຮົາເຂົ້າຫ້ອງນ້ຳພີ່ນ້ອງເອີຍ. ມາພີ້ກໍໂຊນອັນອາບນ້ຳຂອງແມ່ບິ້ງ ກວ້າງເຕີບເນາະ. ເຂົ້າມາໃນໂຊນອາບນ້ຳ ໂອ້ ງາມໄດ໋ພີ່ນ້ອງເອີຍເນາະ. ເຂົ້າກັນຄັກປານຫຍັງ ບາດນີ້ເພິ່ນລ້າງທຳຄວາມສະອາດແລ້ວ. ຫ້ອງນອນ ບໍ່ພໍມີແຫຼະພີ່ນ້ອງ ເລືອກສີນີ້ເນາະ. ແຕ່ກ່ອນຫັ້ນມີອີກແບບໜຶ່ງ ແຕ່ວ່າມັນເບິດພີ່ນ້ອງເອີຍ ກໍເລີຍວ່າເອົາສີນີ້ມາໃຫ້ແມ່ເພິ່ນ. ໃສ່ບິນໃຫ້ເບິ່ງນີ້. ໂດຍ. ກໍເລີຍວ່າເອົາສີນີ້ເນາະ. ອັນນີ້ເປັນຫ້ອງນອນ ກະຊິໃສ່ເພດານພີ່ນ້ອງເອີຍ. ປ່ອງນີ້ເຮົາກະຊິທາທາງເທິງຫັ້ນເນາະ ທາງເທິງເຮືອນພຸ້ນນະ ຊິທາເປັນສີໄມ້ພີ່ນ້ອງເອີຍ ທີ່ວ່າເຮົາຂູດ ເວລາເຮົາຍ່າງອີ່ຫຍັງມັນກະຊິບໍ່ຫຼອນຫັ້ນນະເນາະ ມັນກະຊິບໍ່ລອກ. ມາສັ່ງເຄື່ອງໃຫ້ແມ່ຄືເກົ່າພີ່ນ້ອງເອີຍເນາະ. ມາຖ່າຍໃຫ້ປ້າລຸງ FC ເບິ່ງ ມາເບິ່ງຊ່າງວັນທອງກັບຊ່າງລາວເຮັດວຽກ. ຍັງນອນ ໃຜລັກເກີບ? ມື້ນີ້ມະເຫສີຂອງວັນທອງເພິ່ນໄປເຮັດວຽກໄດ໋ພີ່ນ້ອງເອີຍ. ມື້ 200,000 ພຸ້ນ ສາວລາຕີ ສາວແຫຼມ ສາວອັນ ໄປຄົບທີມ ມື້ນີ້ມີຕູ້ຄຳພ້ອມ. ຂ້ອຍຖາມຕູ້ຄຳວ່າ ເຂົາພໍ້ແລ້ວບໍ່ວະ ຊິໃຫ້ເຂົານ້ອງໄປເດ້. ແມ່ນບໍ່? ເອົ້າ ເຈົ້າວ່າຍັງຢາກໄດ້ຢູ່ ຈະໄດ້ຊິຖາມໃຫ້ເດີຊັ້ນເດີ. ໄປເກັບເຫງົ້າໄມ້ໄດ້ທັງຟືນພ້ອມ. ຊົງເກົ່າເນາະ ຊົງຜົມເກົ່າ. ໂຄດເຫຼັກ. ກໍຊື້ໄດອັນອໍໂຕ້ມາໃສ່ເນາະ. ແມ່ນ ໃສ່ໄດອໍໂຕ້ ໄດອໍໂຕ້ມັນຈະຊົງຄັກເດ້. ເທພື້ນຄັກແນ່ເດ້ເນາະ ຄືຂອງຕູ້ຄຳນັ້ນແມ່ນບໍ່? ຕ້ອງຮັບນ້ຳໜັກເນາະ. ໂດຍ ເພາະວ່າເຮົາຊິໃສ່ ແທັງນ້ຳ ແທັງນ້ຳໃຫຍ່ພີ່ນ້ອງເອີຍ. ຍັງແຕ່ອັນບານຫັ້ນເນາະ ກັບວົງກົບ ແຕ່ວ່າຄັນໂຕຢູ່ນອກນີ້ ເຮົາຕ້ອງເອົາເປັນອັນໂຕຢາງເນາະ ວັນທອງ ມັນຈັ່ງບໍ່ອັນນັ້ນເນາະ. ຢາງກໍໄດ້ ຢາງມັນກໍສະບາຍ ມັນຖືກແດດມັນບໍ່ເປັນຫຍັງເດ້. ແມ່ນຫັ້ນແຫຼະ ໄມ້ມັນຖືກແດດຖືກຝົນ ມັນຜຸ. ໂດຍ. ໂອ້ຍ. ແຖວນີ້ຍັງຊິເກັບລາຍລະອຽດຢູ່ແມ່ນບໍ່ຊ່າງລາວ? ນຳເຫຼັກນີ້ແຫຼະ. ຍັງແຫຼະ. ເຮັດງານຢູ່ຕ່ຳເນາະມື້ນີ້. ລຸ້ນນີ້ຄິດວ່າປາດເກີບເຈົ້າຂອງ ບໍ່ໄດ້ປາດເນາະ. ປາດເດ້. ຄິດວ່າປາດເອົາຂ້າງໜຶ່ງຊະດອກ. ລຸ້ນນີ້ຈັບເບິດເກີບເລີຍເນາະ. ຊ່າງເມົາເພິ່ນຈັບເສົາ ອັນຫຼ່ຽມເສົາໄວ້. ໃກ້ແລ້ວພີ່ນ້ອງເອີຍ ໃກ້ຊິເຫັນຜົນສຳເລັດແລ້ວເນາະ. ຕອນນີ້ຊ່າງເພິ່ນກຳລັງຈັບຫຼ່ຽມເສົາໄວ້. ທາງແມ່ເພິ່ນໃຫ້ແຕ່ງເສົາເບິດສີ່ດ້ານເລີຍພີ່ນ້ອງເອີຍ. ໜ້າເທົ່າໃດກໍເສົານີ້ຮະ? 40 ໃຫ້ມັນສົມສ່ວນກັນ. ຫົວທາງເທິງຫັ້ນແລ້ວແລ້ວພີ່ນ້ອງເອີຍ ແລ້ວພາກສ່ວນທີ່ວ່າໃສ່ໜ້າຕ່າງເນາະ ຕັ້ງແຕ່ຊ່າງເພິ່ນຊິປ່ຽນໃຫ້ ຕົວວ່າມັນແຕກຫັ້ນອັນໜຶ່ງມື້ນັ້ນຫັ້ນ. ອັນນີ້ເພິ່ນຊິຈັບຫຼ່ຽມໄວ້. ມື້ນີ້ເຮົາກໍສັ່ງເຄື່ອງຂອງມາໃຫ້ທາງພໍ່ກັບແມ່ພີ່ນ້ອງເອີຍ ສັ່ງເຫຼັກ ສັ່ງປູນ ສັ່ງສີ. ສີທາງໃນຫັ້ນແມ່ເພິ່ນຊິໃສ່ເປັນສີຂາວ ສີສະຫວ່າງພີ່ນ້ອງເອີຍ ສີສະອາດ ເຂົ້າແນມເຂົ້າໄປກໍສະຫວ່າງເລີຍ. ແລະສ່ວນວ່າສີທາງນອກເຮືອນໃສ່ເປັນສີຟ້າ ຟ້າແກ່ພີ່ນ້ອງເອີຍ. ແບບນີ້ກໍຊິເກັບລາຍລະອຽດ ແລະໃສ່ສີໄມ້. ຫາກະທາບໍ່ນີ້ນະ? ທາແຕ່ເຊົ້າ. ບໍ່ເມົາ ບໍ່ເມົາ. ຮະ? ໝວກໄວ້. ຮະ? ໝວກແບບກຸກໆ ຮະ ນີ້ ອັນນີ້ໃຫ້ມັນຊິເປັນປ່ອງແບບຊີ້ເລີຍບໍ່ຊ່າງລາວ? ແມ່ນ. ເພາະວ່າມັນລູກກິ້ງເນາະ ລູກກິ້ງແລ່ນເດ້. ມັນບໍ່ຄືຢູ່ໄທເຂົານະ ມັນມີລູກກິ້ງຕ່າງຫາກ. ວຽກນີ້ຕ້ອງນອນເຮັດເນາະ ນອນໂລດນະ ວຽກຂອງເຈົ້າເອງ. ນີ້ເພດານຢິບຊ້ຳພີ່ນ້ອງເອີຍ. ເຮັດນີ້ຖືກນ້ຳບໍ່ໄດ້ເດ້ນີ້ ຖືກນ້ຳແລ້ວໂພງຂຶ້ນໂລດອັນນີ້. ອັນນີ້ໄມ້ແນບຕົບແຕ່ງເພື່ອຄວາມສວຍງາມ. ຖືວ່າເຄື່ອງນີ້ຄົບແລ້ວ ເຄື່ອງໃຫຍ່ນີ້ເນາະ. ໂດຍ ຍັງພາກສ່ວນຫ້ອງນ້ຳບັດນີ້ເນາະ. 400 ນະພໍບໍ່ດິນບລັອກ? ໃສ່ໄປກ່ອນເນາະ. ຍັງແຕ່ຊັກໂຄກເນາະ ວ່າແມ່ເພິ່ນຊິເອົາແບບໃດຫັ້ນນະ. ແມ່ນ ຊັກໂຄກແລ້ວກໍກະໂຫຼ. ພໍບໍ່ຊ່າງລາວຊຸດນີ້ເຮືອນໃຫຍ່ນີ້? ບໍ່ພໍກໍຍັງໜ້ອຍໜຶ່ງເນາະ. ແມ່ນ ຍັງແຕ່ປັບສ່ວນກະໂຫຼນະ. ນີ້ກໍເບິດ 20,000 ປາຍພຸ້ນໄດ໋ນີ້ 20,531 ບາດ. ເຄື່ອງເບິ່ງນ້ອຍໆດອກ ແຕ່ວ່າເປັນ ແມ່ນ ເຄື່ອງສຳຄັນເບິດກ່ອນ ເຮັດສີບໍ່. ເອົາ ປະມານນີ້ເດີຊ່າງເດີ ຂອບໃຈຫຼາຍໆ. ມາອັນສັ່ງເຄື່ອງພີ່ນ້ອງເອີຍ. ເອົາເນາະ ມື້ນີ້ກໍມາສັ່ງເຄື່ອງເດີພີ່ນ້ອງເອີຍເນາະ ສັ່ງເຄື່ອງຄືເກົ່າ ເຄື່ອງໃສ່ເຮືອນຊານຂອງແມ່ບິ້ງນີ້ແຫຼະພີ່ນ້ອງເອີຍ. ຖ້າຊິຍັງກໍຍັງບໍ່ຫຼາຍປານໃດບາດນີ້ເນາະ ຄັນສັ່ງຮອບໜ້າກໍເພາະວ່າສັ່ງຫຼາຍເຕີບແລ້ວພີ່ນ້ອງເອີຍ. ຖ້າຍັງກໍຍັງແບບພວກກະໂຫຼ ກະໂຫຼ ຫ້ອງນ້ຳ ຝາຫ້ອງນ້ຳ ຂ້າງຫ້ອງນ້ຳແຫຼະພີ່ນ້ອງ ກໍພວກຊັກຄອກຊັກໂຄກ ກໍຊິມີແນວ ກໍມີຢູ່ດອກພີ່ນ້ອງເອີຍ ບາດນີ້ແນວຊື້ ແຕ່ວ່າມື້ນີ້ເຮົາກໍເບິດ ນີ້ແຫຼະເນາະ 20,531 ບາດພີ່ນ້ອງເອີຍ ທີ່ເຮົາຊື້ມາມື້ນີ້ເນາະ. ໂດຍທັງໝົດທັງມວນນີ້ກໍເປັນເງິນຂອງແມ່ບິ້ງກັບພໍ່ເພັດເດີພີ່ນ້ອງເດີເນາະ ເຮືອນຊານເພິ່ນພຸ້ນແຫຼະ ເພິ່ນກໍຍັງຊິມາເມືອງລາວຢູ່ພີ່ນ້ອງເອີຍ ມາຄືຢູ່ເຮືອນຢູ່ຊານເຈົ້າຂອງເນາະ ບັດພໍ່ແມ່ເພິ່ນພຸ້ນແຫຼະ ເພິ່ນວ່າຄັນພໍ່ແມ່ອາຍຸຫຼາຍພຸ້ນແຫຼະລູກເອີຍ ເພິ່ນວ່າຊິໄດ້ເມືອເມືອງລາວ ກໍເມືອນອນເຮືອນເຈົ້າຂອງ ເມືອຢູ່ເຮືອນໂຕເອງ ເພິ່ນວ່າເນາະ. ໂດຍໃຫ້ທາງບ່າວພາມີຊື້ເຄື່ອງຊື້ຂອງມາໃຫ້ ກໍຂອບບຸນຂອບຄຸນພໍ່ກັບແມ່ຫຼາຍໆເນາະ ໃຫ້ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາເດີເນາະ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ການງານການເງິນກໍຂໍໃຫ້ລາບລື່ນເນາະ. ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ ຝາກເປັນກຳລັງໃຈໃຫ້ທີມງານຊ່າງເລົາແດ່ເດີເນາະ ຊ່າງເລົາ ຊ່າງວັນທອງ ພີ່ນ້ອງເອີຍ. ຈັ່ງໃດຄລິບນີ້ຊິໄດ້ຈົບຄລິບເນາະພີ່ນ້ອງ. ສະບາຍດີເດີພີ່ນ້ອງເດີ.